ຜູ້ໃດທີ່ມີສ່ວນຮ່ວມໃນການກົດໄລກົດແຊໃນຄລິບວິດີໂອ ກໍຂໍໃຫ້ຈົ່ງຢູ່ດີມີແຮງ ມີຄວາມສຸກ ຈະເລີນ ຈະເລີນ ມີແຕ່ແນວດີໆ ພີ່ນ້ອງເອີຍ. ຕອນນີ້ທາງບ້ານເນາະ ທາງລູກຫຼານ ໝົດສູ່ຜູ້ສູ່ຄົນນີ້ ພ້ອມພຽງຮຽງໜ້າກັນ ຊິຫາມເອົາສົບຂອງເພິ່ນເນາະ ໄປປ່າເນາະ ໄປປ່າຊ້າ ເຊິ່ງປ່າຊ້າຫ່າງຈາກນີ້ຢູ່ປະມານ 2-3 ກິໂລ 2-3 ກິໂລ. ສະນັ້ນ ອັນນີ້ເປັນບັນຍາກາດສົດໆນະ ຜູ້ໃດທີ່ມີໂອກາດໄດ້ເຂົ້າມາ ກະມາເບິ່ງ ແລ້ວກະມາຮ່ວມບຸນຮ່ວມກຸສົນນຳກັນເນາະ. ບຸນໂຍກະເປັນຜູ້ໜຶ່ງທີ່ໄດ້ຕິດຕາມ ແລ້ວກໍຊ່ວຍເຫຼືອລຸງທິດມາເປັນເວລາ 3-4 ປີແລ້ວພີ່ນ້ອງເນາະ 3-4 ປີ. ບຸນໂຍກໍຕ້ອງຂອບໃຈອີກເທື່ອໜຶ່ງ ຂອບໃຈຜູ້ໃຈບຸນສູ່ຜູ້ສູ່ຄົນນັ້ນແຫຼະເນາະ ທີ່ບຸນໂຍບໍ່ໄດ້ເອີ່ຍຊື່. ລັ່ນວະ. ບຸນໂຍເປັນຕົວແທນນຳສະເໜີ. ລຸງທິດເອີຍ ຂ້ອຍມາສົ່ງເຈົ້າແລ້ວເດີ ລຸງທິດເດີ. ພາພີ່ພານ້ອງມາເບິ່ງ. ເອົາ ບຸນໂຍບໍ່ໄດ້ຈັບເດີ ບໍ່ໄດ້ຈັບໄດ້ຈົ່ມເດີ ມີແຕ່ວ່າຊິນຳສະເໜີໃຫ້ພີ່ໃຫ້ນ້ອງ ໃຫ້ຜູ້ທີ່ຢູ່ໃກ້ເບິ່ງນຳກັນ. ມາ ມາ ມາເລີຍ ມາເລີຍ. ພີ່ນ້ອງເບິ່ງຢູ່ໃສເນາະ ມີຄວາມຄິດເຫັນເປັນແນວໃດກໍຄອມເມັນກັນເຂົ້າມາ ຫຼືວ່າຜູ້ໃດທີ່ຢາກຮ່ວມກິນຮ່ວມທານເນາະ ຮ່ວມບຸນຮ່ວມກຸສົນນຳ ກະບຸນໂຍກະມີ QR code ເນາະ ເຊິ່ງເປັນບັນຊີຂອງບຸນໂຍນີ້ແຫຼະພີ່ນ້ອງ. ທັງໝົດທັງມວນທີ່ພີ່ນ້ອງໄດ້ກິນໄດ້ທານ ບຸນໂຍຈະມານຳສະເໜີຕໍ່ພີ່ຕໍ່ນ້ອງ ຕໍ່ຊາວບ້ານ ພີ່ນ້ອງຊາວນາໜອງຫົງນີ້ ໃຫ້ໄດ້ຮູ້ນຳກັນເນາະ ວ່າເຮົາໄດ້ເງິນເທົ່າໃດ ກິນທານເທົ່າໃດ ເຫຼືອເທົ່າໃດ ບຸນໂຍກໍຊິໄດ້ສະຫຼຸບໃຫ້ກັບພີ່ກັບນ້ອງ ກັບຄົນທີ່ອັນນັ້ນໄດ້ຮູ້ນຳກັນນະພີ່ນ້ອງ. ອັນນີ້ເປັນມື້ສຸດທ້າຍແລ້ວ ຊັ້ນກະຜູ້ໃດທີ່ເຂົ້າມາກະກົດໄລກົດແຊເອົາບຸນນຳກັນ ເຮັດບຸນນຳກັນ. ເອົາເນາະ ຄັນມາຮອດ ຮະ? ຄັນມາຮອດນີ້ ເອີ ມາຮອດຫວ່າງໜຶ່ງ ບຸນໂຍມາແຕ່ວຽງຈັນພຸ້ນນະພີ່ນ້ອງເອີຍ. ເດີນທາງມາແຕ່ວຽງຈັນ. ແມ່ນ ຈ້າງເຂົາເຈົ້າພິເສດໂອ ບໍ່ໃຫ້ເຂົາເຈົ້າແວ່ໂອ ຄັນແວ່ແລ້ວບໍ່ທັນ. ເອີ ໄດ້ຈ້າງລົດພິເສດມາຫຍັງວະ? ລໍຖ້າໂອເນາະ. ເອົາ ພີ່ນ້ອງເອີຍ ຜູ້ໃດທີ່ເຂົ້າມາເບິ່ງສົດຢູ່ຕອນນີ້ເນາະ ກໍຝາກກົດໄລກົດແຊບອກຕໍ່ ຫຼືຜູ້ໃດທີ່ເຂົ້າມາເບິ່ງວິດີໂອ ກໍຕິດຕາມຕໍ່ໄປເນາະ. ບຸນໂຍຊິຄ່ອຍຖ່າຍເປັນຕອນເປັນຕອນໃຫ້ພີ່ນ້ອງໄດ້ເບິ່ງທາງຢູທູບພ້ອມເດີພີ່ນ້ອງເດີ. ນີ້ກໍໄດ້ນະ. ເອີ ໄວ້ໜ້າໄປພຸ້ນ ມາພີ້ ມາພຽງໜ້າພີ້ຕິ ແມ່ນຂ້າວມານະ ໄອ້ຈົວມານະ ເອີ ຈົວມານະເນາະ. ເອີ. ເອົາ ຜູ້ໃດທີ່ເຂົ້າມາສະແດງຄວາມຄິດເຫັນມາເດີພີ່ນ້ອງເດີ. ກົດເລກ 25 ສົ່ງບອກບຸນໂຍແດ່ ຮ່ວມກິນຮ່ວມທານນຳກັນ. ເອົາເມືອ ຫຍັບມາຊິໜ້ອຍ ຫຍັບມາເດີ. ຂໍໃຫ້ດວງວິນຍານຈົ່ງໄປດີເຖິງສຸກ. ສຳລັບຜູ້ໃດທີ່ເຂົ້າມາເບິ່ງນະພີ່ນ້ອງເນາະ ຢາກຮ່ວມກິນຮ່ວມທານ ດຽວບຸນໂຍມີເລກບັນຊີໃຫ້ ເປັນ QR code ແລ້ວພີ່ນ້ອງສາມາດແຄປໜ້າຈໍ ຫຼືວ່າສະແກນເລີຍກໍໄດ້ເນາະ ທີ່ເຂົ້າມາເບິ່ງສົດ. ລຸງທິດສີພັນ 97 ປີເນາະ ຄັນຊິວ່າຖ້າເສຍຊີວິດກໍດ້ວຍໂລກຊະລາແຫຼະ ວ່າຊັ້ນຊະເນາະ. ມີພີ່ມີນ້ອງຫຼາຍຢູ່ພີ່ນ້ອງ ມາຮ່ວມກິນຮ່ວມທານ. ອາຍຸໝັ້ນຂວັນຍືນຄືເພິ່ນຫັ້ນ ຕາຍກໍຕາຍງ່າຍຕາຍດາຍ ເສຍກໍເສຍງ່າຍເສຍດາຍ ບໍ່ໄດ້ເວົ້າໄດ້ວ່າ ຄືບຸນໂຍເວົ້າອີກເທື່ອໜຶ່ງເນາະ ການຊິວ່າວ່າກໍວ່ານະ ບຸນໂຍກໍຮູ້ສຶກບໍ່ນັ້ນປານໃດ ກໍແບບວ່າບຸນໂຍບໍ່ໄດ້ຢູ່ນຳເພິ່ນຈົນວິນາທີເພິ່ນເສຍນະ ບຸນໂຍກໍມາຫາແລ້ວ ມາແປງເຮືອນໃຫ້ແລ້ວເນາະ ບຸນໂຍກໍມາແປງເຮືອນໃຫ້ແລ້ວເດ້ ມາແປງບ່ອນແປງທີ່ໃຫ້ແລ້ວ. ມື້ນັ້ນຮູ້ສຶກຕ່າງໆ ກໍຢາກໃຫ້ພີ່ໃຫ້ນ້ອງມານອນເຝົ້າແຫຼະເນາະ. ເພິ່ນກໍວ່າບຸນໂຍຊິໄປວຽງຈັນກ່ອນເດີ ເພິ່ນກໍວ່າຍາມໃດຊິມາ ໄປຈັກມື້ ກໍບອກວ່າ 11 ຄ່ຳເດີຊິມາ. ດຽວນີ້ມື້ນີ້ຈັກຄ່ຳມື້ນີ້ນະ? ຍັງວ່າຈັກຄ່ຳລະມື້ນີ້? ຈັກຄ່ຳລຸງ? ວ່າ 11 ຄ່ຳຊິມາຫາວ່າ ບອກຄາຖາເດ້ ເພິ່ນກໍວ່າຄັນມາແລ້ວພໍດີແນ່ນີ້ ເພິ່ນວ່າ. ໄປດີເຖິງສຸກເດີ ສະບາຍດີ ຂອບໃຈພໍ່ທອງຕັນ ແມ່ທອງຕັນ ເບິ່ງແຍງເພິ່ນຈົນຮອດວິນາທີສຸດທ້າຍ. ຂໍໃຫ້ເປັນບຸນເປັນກຸສົນພໍ່ ບຸນຄັ້ງນີ້ສົ່ງຜົນໃຫ້ເຮົາຈະເລີນໄປໜ້າ ທຸລະກິດ ການງານ ການເງິນ. ຂອບໃຈໝົດສູ່ຜູ້ສູ່ຄົນພີ່ນ້ອງເອີຍ ຜູ້ໃດທີ່ມີໂອກາດໄດ້ເຂົ້າມາເບິ່ງນີ້ກໍຖືວ່າເປັນບຸນແຫຼະເນາະ. 300 400 ຄົນ ຊ່ວຍກັນແຊຄົນລະໜຶ່ງແຊແດ່ ບອກເປັນການບອກຕໍ່ໃຫ້ລຸງທິດເນາະ ໃຫ້ກັບດວງວິນຍານລຸງທິດ. ເອົາ ຕິດຕາມຕໍ່ໄປພີ່ນ້ອງເອີຍ. ຊ່ວຍກັນກົດໄລກົດແຊ. ພິທີກຳເພິ່ນເຮັດຈັ່ງໃດແດ່ ໄຕ້ທູບໄຕ້ທຽນໄປນຳບໍ? ອັນນີ້ມັນເປັນຮີດເປັນຄອງ ແຕ່ເຮົາກໍບໍ່ຮູ້ເນາະ. ໄປ ຄ່ອຍໄປ ນີ້ ໄປລຸງເມືອງ ລຸງເມືອງ ໄປ. ມື້ນີ້ບຸນໂຍກໍຄືເວົ້າແຫຼະເນາະພີ່ນ້ອງ ດີໃຈທີ່ ບໍ່ແມ່ນວ່າຫຍັງດີໃຈ ຍ້ອນຫຍັງດີໃຈທີ່ຕົວເອງໄດ້ມາຮອດສະຖານທີ່ແຫ່ງນີ້ ໄດ້ມີໂອກາດມາສົ່ງເພິ່ນນີ້ນະ ແລ້ວກໍມີໂອກາດໄດ້ພາພີ່ພານ້ອງຫຼາຍຄົນເນາະ ຫຼາຍຮ້ອຍ ຫຼາຍພັນ ຫຼາຍແສນຄົນ ໄດ້ມີໂອກາດມາເບິ່ງເນາະ ມາເບິ່ງບັນຍາກາດ ມາເບິ່ງການເຮັດພິທີເນາະ ເຮັດບຸນວ່າຊັ້ນຊະ. ກະເບິ່ງກັນໄປເນາະພີ່ນ້ອງເນາະ. ຜູ້ໃດຢາກຊື້ເລກຊື້ເບີ ສ່ຽງໂຊກສ່ຽງລາບກະເຮັດ. ອັນນີ້ແມ່ນວັດນາໜອງຫົງນະ. ໄປ ຄ່ອຍໄປພີ່ນ້ອງ ພຸ້ນແຫຼະ ປ່າຊ້າພຸ້ນແຫຼະ. ອີກ ຍ່າງຈາກນີ້ໄປກະຊິປະມານ 3 ກິໂລ ບໍ່ຮອດດອກ ປະມານ 2 ກິໂລ ປະມານນີ້ແຫຼະ. ແມ່ໃຫຍ່ເພັງ ແມ່ໃຫຍ່ເພັງບໍ່ໄດ້ເວົ້າແລ້ວບັດນີ້ ປ້າເພັງບໍ່ໄດ້ເວົ້າແລ້ວ. ເອົ້າ ຍາມໃດກະ ແມ່ເພັງເອົາເຂົ້າມາສົ່ງແດ່ ແມ່ຄອງເອົາເຂົ້າມາສົ່ງແດ່. ລູກຊາຍຫຼ້າມາຮອດແລ້ວເນາະ. ລູກຊາຍຫຼ້າມາຮອດແລ້ວ ເກືອບມາບໍ່ຮອດ ຄັນບໍ່ຈ້າງລົດພິເສດມາກໍບໍ່ຮອດຊ້ຳ. ສອງຄົນກັບແມ່ ແຕ່ວ່າຈ້າງຫ້າຄົນ ຈ້າງບ່ອນນັ່ງອະ. ເອົາ ນຳມາ. ເອົາ ພີ່ນ້ອງຕິດຕາມຕໍ່ໄປເດີ ບຸນໂຍຊິຖ່າຍໃຫ້ເບິ່ງອີກເນາະ ໃນບັນຍາກາດຢູ່ປ່າ. ຍ່າງຈາກນີ້ໄປກໍປະມານ 2 ກິໂລ 2 ຫຼັກ.